ໃນວັນທີ 22 ກໍລະກົດ 2026 ນີ້, ກອງບັນຊາການທະຫານເມືອງຊະນະສົມບູນໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອສອງວັນປະຫວັດສາດສຳຄັນຂອງຊາດ, ພ້ອມທັງປະດັບຫຼຽນໄຊ ແລະ ມອບໃບຍ້ອງຍໍໃຫ້ແກ່ພະນັກງານນັກຮົບທີ່ມີຜົນງານດີເດັ່ນປະຈຳປີ 2026. ພິທີຈັດຂຶ້ນຢູ່ສະໂມສອນຂອງກົມກອງດັ່ງກ່າວ, ໂດຍພາຍໃຕ້ການເປັນປະທານຂອງສະຫາຍພັນໂທ ສິງເພັດ ສີອັກສອນ, ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການທະຫານກອງບັນຊາການທະຫານເມືອງຊະນະສົມບູນ, ມີສະຫາຍໃນຄະນະພັກ, ຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນໂທ ສົມພົງ ຄຳພູມີ ຮອງເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງຊະນະສົມບູນ ກໍໄດ້ຂຶ້ນບັນລະຍາຍຄືນມູນເຊື້ອວັນເຊັນສັນຍາມິດຕະພາບການຮ່ວມມືລາວ-ຫວຽດນາມ, ເຊິ່ງໄດ້ສ້າງຕັ້ງຂຶ້ນໃນວັນທີ 18 ມິຖຸນາ 1977 ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ທາງນິຕິກຳອັນໝັ້ນຄົງໃຫ້ແກ່ສາຍພົວພັນລາວ-ຫວຽດນາມຕະຫຼອດ 49 ປີທີ່ຜ່ານມາ, ຍັງໄດ້ປະກອບສ່ວນອັນສຳຄັນໃນພາລະກິດປ່ຽນແປງໃໝ່, ເຊິ່ງໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ, ນັບທັງລວງກວ້າງ ແລະ ລວງເລິກໃນທຸກຂົງເຂດວຽກງານ. ສະຫາຍພັນໂທ ສິງເພັດ ສີອັກສອນ ກໍໄດ້ບັນລະຍາຍຫວນຄືນມູນເຊື້ອຂອງປະທານສຸພານຸວົງ, ເຊິ່ງສະຫາຍໃຫ້ຮູ້ວ່າ ປະທານສຸພານຸວົງເກີດເມື່ອວັນທີ 13 ມິຖຸນາ 1909 ທີ່ຫຼວງພະບາງ ໃນຄອບຄົວເຊື້ອເຈົ້າ ເປັນໂອລົດຂອງເຈົ້າມະຫາອຸປະລາດບຸນຄົງ ແລະ ໝ່ອມຄຳອ້ວນ. ປະທານສຸພານຸວົງເປັນຜູ້ໜຶ່ງທີ່ຢູ່ໃນບັນດາການນຳສູງສຸດ, ເປັນບຸກຄົນສຳຄັນໃນການເຕົ້າໂຮມຄວາມສາມັກຄີທົ່ວປວງຊົນທັງຊາດ, ເປັນແບບຢ່າງທີ່ດີໃຫ້ແກ່ປະຊາຊົນບັນດາເຜົ່າ ແລະ ຮ່ວມຕໍ່ຕ້ານສັດຕູຜູ້ຮຸກຮານ, ມີບົດບາດພົ້ນເດັ່ນໃນພາລະກິດປົດປ່ອຍຊາດ ແລະ ສ້າງສາພັດທະນາປະເທດຊາດ, ເປັນນັກການເມືອງທີ່ເກັ່ງກ້າ, ມີຄຸນສົມບັດສິນທຳປະຕິວັດ, ເປັນຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນບັນດາເຜົ່າ. ໂອກາດນີ້ ສະຫາຍພັນຕີ ຈ່າຍໝິງ ສີສຸລາດ ຮອງພະແນກການເມືອງກອງບັນຊາການທະຫານເມືອງຊະນະສົມບູນ ກໍໄດ້ຜ່ານດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ, ຫຼຽນກ້າແຮງງານ ແລະ ຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍຂັ້ນເຈົ້າແຂວງ. ໃນນັ້ນ ປະດັບຫຼຽນໄຊແຮງງານຊັ້ນສອງຈຳນວນເຈັດສະຫາຍ, ຊັ້ນສາມຈຳນວນ 31 ສະຫາຍ, ຫຼຽນກ້າແຮງງານຈຳນວນ 25 ສະຫາຍ ແລະ ມອບໃບຍ້ອງຍໍເຈົ້າແຂວງຈຳປາສັກຈຳນວນ 11 ສະຫາຍ.